ຂົ້າໜ້າເຊັດຕິ້ງເນາະ. ເຊັດຕິ້ງແລ້ວເຮົາກໍທຳການຜູກບັນຊີກັບເຟສ ເຂົ້າເຟສບຸກເນາະ ແລ້ວກໍລັອກອິນໄປຫາເຟສ. ອາດຈະງົງເນາະ ແຕ່ກະເຮັດໄປເທື່ອລະຂັ້ນຕອນເນາະ ຕາມຮູບເລີຍ. ນີ້ປ່ຽນບັນຊີໄດ້ແລ້ວເນາະ ກຳລັງລັອກອິນເຂົ້າເຟສທີ່ເຮົາຕ້ອງການທີ່ຈະຍົກເລີກເນາະ. ອັນນີ້ເປັນແອັກເຄົາເກົ່າເນາະ ທີ່ວ່າສ້າງຈາກອີກໜ່ວຍໜຶ່ງ ແຕ່ວ່າເຊື່ອມກັບເຟສໄວ້ ແລ້ວເຮົາບໍ່ສາມາດເຊື່ອມກັບໂຕອັນທີ່ເຮົາຈະເຊື່ອມໄດ້ ເຮົາຕ້ອງມາຍົກເລີກໂຕນີ້ກ່ອນເນາະ. ແຕ່ແອັກເຄົານີ້ຫຼັງຈາກຍົກເລີກແລ້ວຈະໃຊ້ບໍ່ໄດ້ເລີຍ ເພາະວ່າເຮົາບໍ່ໄດ້ເຊື່ອມກັບຫຍັງແລ້ວ. ມັນກໍຈະບອກເທື່ອລະຂັ້ນຕອນວ່າ ເຮົາບໍ່ໄດ້ເຊື່ອມກັບເຟສແລ້ວ ເຮົາຈະບໍ່ສາມາດເຂົ້າໂຕນີ້ໄດ້ອີກ. ຖ້າເຮົາບໍ່ຕ້ອງການໃຫ້ມັນ ຕ້ອງການຮັກສາແອັກເຄົາໄວ້ຢູ່ ກໍເຊື່ອມກັບໂຕອື່ນເນາະ ເຊັ່ນ ອີເມວບໍ ອີ່ຫຍັງໄວ້. ຫຼັງຈາກນີ້ເຮົາຈະເຂົ້າໄອດີໂຕນີ້ບໍ່ໄດ້ເລີຍເນາະ. ເຮົາກໍເຂົ້າລະບົບບັນຊີທີ່ມີຢູ່ແລ້ວເນາະ ເພື່ອທີ່ຈະກັບໄປເຊື່ອມກັບເຟສໂຕເກົ່າ. ແມ່ນຂ້ອຍຜູກກັບເກມເຊັນເຕີໄວ້ ຂ້ອຍເລີຍລັອກອິນຜ່ານອັນນີ້ເນາະ. ແຕ່ຖ້າເຈົ້າຜູກກັບບັນຊີມູນຕູນ ເຈົ້າກໍລັອກເຂົ້າມູນຕູນເນາະ ແລ້ວແຕ່. ບັດນີ້ເຮົາກໍຊິກັບເຂົ້າສູ່ໄອດີໂຕເກົ່າເນາະ ແລ້ວເຮົາກໍເຂົ້າໄປ ແລ້ວເຮົາກໍຈັດການເຊື່ອມເຟສບຸກໃສ່ເນາະ. ສ່ວນວ່າວິດີໂອທີ່ວ່າວິທີເຊື່ອມກັບເຟສບຸກເນາະ ຂ້ອຍໄດ້ເຮັດອອກມາກ່ອນໜ້ານີ້ແລ້ວເນາະ. ວິດີໂອນີ້ໝົດເທົ່ານີ້ເນາະ ກະຂໍຂອບໃຈເນາະ.